ຕຽມອັນ ວ່າຊິຖາມນ້າບ່າວວ່າໃຫ້ເອົາເຂົ້າຢູ່ນີ້ບໍ່? ເອີ ຕຽມຖ້າກ່ອນ. ເອີ ຈັດ ໃຫ້ເອົາເຂົ້າເສົານະ. ໄປຕົ້ມໃສ່ເຫງົ້າມັນນະ. ແມ່ນ ແມ່ນບໍ່? ມັນຊິງາມ. ກໍໄດ້ຄືກັນ ເນາະ. ເອີ ຕົ້ມມັນນະ. ໂດຍ ເອົາ ສົກ ໃຈ. ໂດຍ ກໍບໍ່ເປັນຫຍັງ ຖ້າວ່າເພິ່ນຊິໄລ່ລວມເດ້ວ່າ ທັງເບິດທັງມວນໃນເຮືອນເຈົ້ານະມີຈັກຄົນ? ໂດຍ. ນ້ອງມີຈັກຄົນ? ນ້ອງ ເອື້ອຍມີຈັກຄົນ? ໂດຍ. ວັນເດືອນປີເກີດ? ໂດຍ. ແຕ່ລະຄົນ? ໂດຍ. ພໍ່ແລະແມ່ໃຜຍັງຢູ່? ໂດຍ. ພໍ່ຕາຍແລ້ວ ເພິ່ນ ໂດຍ ຊິກາກະບາດ. ໂດຍ. ນ້ອງຍັງຢູ່ບໍ່ຊື່ນີ້? ໂດຍ. ເພິ່ນ ຄຳວ່າຢູ່ ເພິ່ນກໍ ໂດຍ ຈົດລາຍຊື່ໄວ້. ໂດຍ. ຄົນນີ້ຍັງຢູ່ບໍ່? ໂດຍ. ເພິ່ນກໍ ຄຳວ່າເຈົ້າວ່າມີ ກໍເພິ່ນກໍຈົດໄວ້. ໂດຍ. ຜູ້ນີ້ເສຍຊີວິດບໍ່? ໂດຍ. ເພິ່ນກໍຈົດ ແລ້ວກໍກາກະບາດ. ໂດຍ. ປະມານນັ້ນ. ໂດຍ. ແລ້ວເພິ່ນຊິແນະນຳອີກເທື່ອໜຶ່ງ ໂດຍ ວ່າຕ້ອງເຮັດຫຍັງແດ່ ຈ້ຳຫຍັງແດ່ ກໍບໍ່ຍາກ. ໂດຍ. ເພາະວ່າໜຶ່ງມາຂອງເຈົ້ານະ ມັນມີຊື່ ມີຫຍັງ ໂດຍ ຄົບເບິດເດ້. ໂດຍ. ໄດ້ຢູ່ລະຫວາ? ໄດ້. ໄດ້ເນາະ. ໂດຍ. ເອີ ມີເວລາກໍໄປເຮັດ. ໂດຍ. ແຕ່ວ່າມີແລ້ວບໍ່ເງິນໄປເຮັດບັດນັ້ນ ໃບສຳມະໂນຄົວນະ? ບໍ່ມີ. ບໍ່ມີຊ້ຳ? ໂດຍ. ເອົາບໍ່ ອ້າຍຊິເອົາໃຫ້? ກໍເອົາເນາະ. ເອີຍ ເອົາເນາະວ່າຊັ້ນ. ໂດຍ ເບິ່ງເຈົ້າ ເບິ່ງພີ່ນ້ອງ ຈຸບຢູ່ພໍດີບາດ. ເອີ ເອົາ ເອົາ. 650. ໂດຍ. ເອົາ ເອີ ເຮັດສຳມະໂນຄົວເດີ. ໂດຍ. ເອີ ໄວ້ນີ້ແຫຼະ ໄວ້ໃຊ້ຈ່າຍຍາມເຕັ້ນຍາມແລ່ນ ອັນນີ້ແຫຼະ. ໂດຍ. ເປັນເງິນທາງອ້າຍໃຫຍ່ໃຈດີເພິ່ນຢູ່ຝັ່ງໄທ. ໂດຍ. ຜູ້ທີ່ເພິ່ນຝາກເງິນມາໃຫ້ອ້າຍຊື້ໂທລະສັບໃຫ້ເຈົ້າຫັ້ນແຫຼະ. ໂດຍ ອ້າຍເອກເພິ່ນນັ້ນ. ໂດຍ. ພໍດີເພິ່ນຝາກເງິນມາໃຫ້ອ້າຍມື້ວານນີ້ກໍ ໂດຍ 1000 ບາດ. ໂດຍ. ພໍດີທາງບ່າວຕູນກໍໄດ້ກົດອອກມາແລ້ວພີ່ນ້ອງ ແລກເປັນກີບກໍເລດເງິນໃນມື້ນີ້ກໍໄດ້ຢູ່ປະມານ 650,000. ໂດຍ. ຫຼັງຈາກທີ່ຫັກຄ່າທຳນົງທຳນຽມ. ໂດຍ. ຮຽບຮ້ອຍແລ້ວ. ໂດຍ. ຂອບໃຈອ້າຍນຳເດີ. ໂດຍ ບໍ່ເປັນຫຍັງລະ ບໍ່ເປັນຫຍັງ ກໍມີແຕ່ວ່າຢາກໃຫ້ທາງເຈົ້າຫັ້ນແຫຼະ ຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີເພິ່ນແດ່ຫຼາຍ. ໂດຍ. ເພິ່ນຝາກເງິນມາໃຫ້ໃຊ້ນີ້ແຫຼະ. ໂດຍ. ແຫ່ຕົນແຫ່ໂຕໄວ້ເນາະ. ໂດຍ. ອ້າຍເອກເດີ ຢູ່ຝັ່ງໄທ. ຂອບ ນີ້ແຫຼະພີ່ນ້ອງເອີຍເນາະ ນອນກຶ່ງດຶງຢູ່ ຈັກຍາມໃດແລ ນ້ອງເພິ່ນກໍຊິໄດ້ຍົກໄດ້ຍໍເຮືອນຊານລ້ານແປ້ນທາງອີ່ຫຼ້າເພິ່ນກໍໄດ້. ນີ້ກໍເປັນເສົາເຮືອນຂອງນ້ອງປັອບເດີພີ່ນ້ອງເດີເນາະ ກະທີ່ພີ່ນ້ອງ FC ເພິ່ນຄອຍລຸ້ນຄອຍຊົມ ແລ້ວກະໃຫ້ຄວາມຫວັງເນາະ ພາວະນານັ້ນແຫຼະ ວ່າຢາກໃຫ້ນ້ອງເພິ່ນນີ້ໄດ້ເຮືອນໄດ້ຊານຫຼັງໃໝ່ຄືໝູ່ຄືຄູ່ວ່າຊັ້ນ. ກະເບິ່ງນຳກັນນີ້ແຫຼະພີ່ນ້ອງ ເຮັດຈັ່ງໃດ ທາງບ່າວຕູນກະສຸດແຕ່ຊ່ອຍນ້ອງເພິ່ນເນາະ ນຳສະເໜີແວະວຽນເຂົ້າມາຢ້ຽມຢາມຖາມຂ່າວເນາະ. ກະຖືວ່າໄດ້ໄປໃນສ່ວນໜຶ່ງລະ ຫາຍຂໍ້ຂ້ອງໃຈໄປລະສ່ວນໜຶ່ງ ແລ້ວກະຕີນເສົາສ່ວນໜຶ່ງເນາະ. ແລ້ວກະລ່າສຸດບ່າວຕູນໄດ້ເຂົ້າມາແຈ້ງຂ່າວດີນ້ອງເພິ່ນພີ່ນ້ອງເອີຍ ງົບທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທເນາະ ທີ່ເພິ່ນໄດ້ຊ່ອຍຮ່ວມສົມທົບເຂົ້າມາອີກ 2,000 ບາດເນາະ. ບ່າວຕູນແລກເປັນກີບ ເຫຼືອຈາກຫັກຄ່າທຳນຽມກໍໄດ້ຢູ່ 1,200,000 ເນາະພີ່ນ້ອງເນາະ. ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນ. ພົບເຈີກັນເດີພີ່ນ້ອງກັບບ່າວຕູນໃນຄລິບນີ້. ຈັກຊິແມ່ນເພິ່ນເຮັດຫຍັງພີ່ນ້ອງ ເຫັນແຕ່ເພິ່ນຈົ່ມແລ້ວ ມື້ເຊົ້ານີ້ເຫັນຝົນມັນຕົກຫຼາຍ. ໂອ້ ກົງໂກ້ກົງໂກ້ຍຢູ່ພຸ້ນ. ຈັກວ່າຊິຕຽມໝ່ອງທີ່ໄວ້ເສົາ ຊິເກັບເສົາບໍ່ຈັກ. ໄດ້ຍິນນ້ອງເພິ່ນເວົ້າຢູ່ວ່າຊິຫາແຂກຫາຄົນເພິ່ນມາຊ່ອຍໂຈມ ຊ່ອຍຍົກຊ່ອຍຍໍວ່າຊັ້ນ. ລະຫວ່າງລໍ ຖ້າວ່າບໍ່ມີກະຍັງດີ ເສົາເຮົາໄດ້ຢູ່ຕາລ່າງເຮືອນ ຫຼືວ່າຫຼົບ ແດດຫຼົບຝົນຈັ່ງຊີ້ນະ ນ້ອງເພິ່ນວ່າ ຖ້າວ່າມີງົບມາເຮັດກະແມ່ນຈັ່ງຄ່ອຍຍົກອອກມາຈັ່ງຊີ້ນະເນາະ ກະແມ່ນຄວາມຢູ່ພີ່ນ້ອງເອີຍ ເຫັນດີນຳຢູ່ເນາະ ຖ້າວ່າມີຜ້າບັດຄຸມກະດີຄືກັນ ຜ້າຂຽວນັ້ນນະພີ່ນ້ອງເນາະ. ໄປ ດຽວເຂົ້າໄປເບິ່ງນຳກັນພຸ້ນແຫຼະ ຢູ່ຕາລ່າງເຮືອນນ້າບ່າວເພິ່ນໂກ້ງໂກ້ຍຢູ່ເນາະ. ໂອ້ ແລ້ວກະພໍດີທາງບ່າວຕູນກໍຈະມາແຈ້ງທາງນ້ອງເພິ່ນໃຫ້ຮັບຮູ້ນຳກັນ ກ່ຽວກັບໃບສຳມະໂນຄົວທີ່ນ້ອງເພິ່ນຖາມທາງບ່າວຕູນ ຮອບກ່ອນໆເນາະ ວ່າເຮັດແບບໃດວ່າຊັ້ນເນາະ ເພິ່ນຢາກປ່ຽນເຫຼັ້ມໃໝ່. ພໍດີທາງບ່າວຕູນກໍໄດ້ໄປຖາມທາງບ່າວບຸນຄົງ ແລະ ນ້ອງດອກແຄ ກ່ຽວກັບອັນນີ້ແຫຼະພີ່ນ້ອງ ໃນການເຮັດປຶ້ມເນາະ. ຍິ້ມເປີດໂລດ ເຮີ້ຍ ນອນຄັກແທ້ນີ້ນ້ອງເອີຍ. ໃສຕຽມອັນ ວ່າຊິຖາມນ້າບ່າວວ່າໃຫ້ເອົາເຂົ້າຢູ່ນີ້ບໍ່? ເອີ ຕຽມຖ້າກ່ອນ ຈັດໃຫ້ເອົາເຂົ້າເຊົານະ. ເພາະວ່າປະໄວ້ດົນແລ້ວຢ້ານ ອັນປະໄວ້ດົນແລ້ວຢ້ານມັນຜຸມັນພັງບໍ່ລະ? ໂອ້ຍ ໝາກໝີ່ລາວນະພີ່ນ້ອງເອີຍ ສຸກຄັກແທ້ໆນີ້. ຍັງບໍ່ສຸກ. ຍັງບໍ່ສຸກບໍ່ຕອນນະ? ໂດຍ ຫຼັງປຸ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 ຢູ່. ເອົາລະ ໃສອັນພໍ່ເພິ່ນໄປທາງໃດລະ? ໄປ ຮະ ຫຼິ້ນແລ້ວບໍ່ຈັກ ຂ້ອຍບໍ່ຮູ້. ແມ່ເພິ່ນເດ້ຊະ? ແມ່ເພິ່ນຢູ່ເຮືອນ. ໄດ້ຈັກເດືອນແລ້ວນີ້? ໄດ້ປະມານ 2 ເດືອນ. 2 ເດືອນ. ຊື່ຫຍັງ? 2-3 ເດືອນນີ້ແຫຼະ. ຊື່ຟຸກ. ຮະ? ຟຸກ. ຊື່ຟຸກ. ໂອ້ ຊື່ມ່ວນເດ້ໜູເອີຍ. ຊື່ມ່ວນເດ້. ຜູ້ຍິງຫຼືຜູ້ຊາຍນັ້ນ? ຜູ້ຊາຍ. ຈັກຄົນລະລູກລາວ? ສາມຄົນ. ທັງເບິດນະ? ໂດຍ. ເອົາ ສະບາຍດີເດີນ້ອງເດີ. ໂດຍ. ສະບາຍດີ. ຄືເຈົ້ານີ້ກະກຽມຕຽມຈະ ອັນນີ້ບໍ່ ຖ້າຖາມລະບ່າວ. ໂດຍ. ວ່າຈະຍ້າຍເສົາຈາກພຸ້ນມາໄວ້ພີ້. ໂດຍ ແຕ່ຖ້ານ້າບ່າວບອກວ່າເອົາໄວ້ບ່ອນນີ້ບໍ່ໄດ້ລະ ຢ້ານແບບມັນຢູ່ບໍ່ໄດ້ແລ້ວນະ. ກໍເລີຍຊິຊື້ຜ້າບາດເອົາ ເອົາມາກາງ. ຜ້າບັດຂຽວນັ້ນບໍ່? ໂດຍ. ຜ້າຂຽວນະ. ໂດຍ. ກໍໄດ້ຄືກັນ. ໂດຍ. ໄວ້ຕາລ່າງນີ້ກໍດີຄືກັນ. ໂດຍ. ເພາະວ່າມັນຈັກຍາມໃດເນາະ. ໂດຍ. ຢ່າງໜ້ອຍເຮົາກໍມາຫຼົບແດດຫຼົບຝົນຢູ່ຕາລ່າງນີ້ກ່ອນກໍຍັງດີ. ໂດຍ. ຫັ້ນນະພີ່ນ້ອງເອີຍ ແຕ່ວ່າມີໄວກໍສາທຸແຫຼະ. ໂດຍ. ບັດຕາລ່າງລາວພັດແຄບຊ້ຳບາດນີ້. ໂດຍ. ເຮັດໄດ້ຊະ ເອົາເສົາມາໄວ້ນີ້ແມ່ນເຕັມໂລດເດ້ນີ້ເນາະ. ແມ່ນ. ເພິ່ນເຮັດຫ້ອງນ້ຳບໍ່ນະ? ໂດຍ. ເດີ່ນເພິ່ນຢູ່ຫັ້ນເນາະ. ໂດຍ. ຖືວ່າ ໂອ້ ໃຫຍ່ເດ້ນ້ອຍເນາະ. ແມ່ນ. ເວົ້າແລ້ວກະເວົ້າຂໍໂທດນຳ ເວລາຟ້າລົງຝົນຕົກກາງຄ່ຳຄືນນີ້ ນ້ອງໄປເຂົ້າຫ້ອງນ້ຳຢູ່ໃສຍາມ? ແລ່ນເຂົ້າຢູ່ປ່າ. ເຂົ້າປ່າພຸ້ນ? ໂດຍ. ວ່າເດີເຄີຍ. ອະລີ. ບໍ່ໄດ້ມີຫ້ອງນ້ຳບໍ່? ບໍ່ມີ. ຂອງລະຊອກລະຊາວຂອງພີ່ນ້ອງກໍບໍ່ມີບໍ່? ບໍ່ມີ. ໂອ້ ພີ່ນ້ອງເອີຍ ຍາມຄືນນີ້ກໍລຳບາກແດ່ເດ້. ໂດຍ. ພຸ້ນ. ແມ່ນ. ໄປພຸ້ນບໍ່? ແມ່ນ ແລ່ນໄປຢູ່ພຸ້ນແຫຼະ. ຄັກແນ່ເດ້ຊະນີ້. ໂດຍ. ເຮີ້ຍ ກິນແລ້ວບໍ່ເຂົ້າ? ໂດຍ ກິນແລ້ວ. ແກງຂຽດ. ໂດຍ. ຈຶ່ງວ່າເມື່ອຍແຕ່ບາດນີ້. ຂຽດ. ຮະ? ໂອ້ຍ ສຽງເພງພີ່ນ້ອງເຮັດໄດ້ເລີຍບາດນີ້. ໂດຍ. ອວບໆຢູ່ ເພິ່ນຟັງເພງອັນນັ້ນຊັບ. ໂດຍ. ລິຂະສິດແລ້ວນີ້ນະ. ອະດີເດ້. ບໍ່ໄດ້ບໍ່? ໂອ້ ເຮົາໄປນັ່ງຢູ່ພຸ້ນກໍໄດ້ບໍ່? ໃຜຊິເຝົ້າເພິ່ນບາດນີ້? ກະຈັກໜ້ອຍລະແມ່ເພິ່ນຊິລົງ. ຢູ່ເທິງຫັ້ນບໍ່? ໂດຍ. ໂອເຄ ໂອເຄ ຊັ້ນໄປ ແອບໆແດ່ໜ້ອຍໜຶ່ງພີ່ນ້ອງເອີຍ. ໂດຍ. ຈຶ່ງແມ່ນສຽງແຈ້ງແທ້. ໃຊ້ອັນກົບເຈົ້າ ມັນເຈົ້າວ່າໄດ້ໂຕໃຫຍ່ນະ. ເບິ່ງຫັ້ນ. ໂອ້ຍ ປ້າ ແສບທ້ອງຈຸ້ຍໆບາດນີ້ພີ່ນ້ອງເອີຍ. ໂດຍ. ກິນສົ້ມບັກຍົມ. ໂດຍ. ອີກໜ້ອຍກິນແລ້ວບໍ່ມ່ຽນຊ້ຳ. ໂອ້ຍ ໃສ ໂອ້ ຢູ່ໃນຂອງນີ້ບໍ່? ໂດຍ. ກໍບໍ່ໃຫຍ່ປານໃດ. ສ່ຳໃດ? ເບິ່ງ ໃສເອີຍ? ມືດເດ້. ອຽງ ອຽງ ອຽງ. ອຽງມາຫາພີ້. ໂອ້ ນີ້ເດ້. ເອີ ໂຫ ອ່ອມ ອ່ອມເດີ. ຊິອ້າຍເອົາໄວ້ໃຫ້ອ້າຍ. ເອີຍ ໄວ້ກິນໂລດ. ເປັນຫຍັງ ອ້າຍບໍ່ກິນບໍ່? ກິນຢູ່ ແຕ່ມັນໜ້ອຍເນາະ. ເອີ ໄວ້ໃຫ້ເຈົ້າກິນຊະ. ມື້ໜ້າຊິຫາໂຕໃຫຍ່ໃຫ້ເດີ. ເອົາ ຄັນມັນຫຼາຍໂຕນັ້ນໄດ້ ແຕ່ວ່າໜ້ອຍໂຕຊີ້ນັ້ນໄວ້ກິນແຕ່ເຈົ້າຊະ. ເພາະຈຸຂ້ອຍກໍກິນໝົດມື້ແລ້ວ. ໝົດມື້ແລ້ວ. ໂດຍ. ບໍ່ໄດ້ເດ້ພີ່ນ້ອງເອີຍເນາະ. ໂດຍ. ເອີ ໃສຄືຈັ່ງວ່າເຫັນທາງອັນນັ້ນບໍ່ ທາງເບົາລີຊິເອົາໄຟເຂົ້າໃຫ້ເຈົ້າບໍ່? ໄຟຟ້າເຂົ້າໃຫ້ເຈົ້າບໍ່? ແມ່ນ ແຕ່ວ່າອັນນັ້ນເດ ເພິ່ນບໍ່ມາ ເພາະວ່າເພິ່ນໄປສະຫວັນແລ້ວ. ລົງພຸ້ນແຫຼະ. ໂດຍ. ເອີ ເທົ່າໃດນັ້ນນະ ເຂົ້າໄຟຟ້າເຮືອນເຈົ້າ? 6 ລ້ານ 5. 6 ລ້ານ 5. ໂດຍ. ພໍດີເລີຍບໍ່ລະ? ໂດຍ. ເອົາ ເບົາລີເລືອກທີ່ຈະເອົາໄຟເຂົ້າໃຫ້ບໍ? ໂດຍ. ປ່ຽນຈາກຊື້ໄມ້ 48 ນະ. ໂດຍ. ໂຕນີ້ນີ້ໄຟຈະຕໍ່ນຳໃຜ? ຕໍ່ນຳເຮືອນພີ່ນ້ອງຝັ່ງແມ່. ຕໍ່ນຳເຮືອນພີ່ນ້ອງທາງແມ່. ໂດຍ. ເອົາ ພີ່ນ້ອງເອີຍເນາະ ໂຍກມາ ໂດຍ ໂຍກຈາກໂຕນັ້ນມາໃສ່ໂຕນີ້ເນາະ. ໂດຍ. ກະດີຄືກັນພີ່ນ້ອງເອີຍ ເພາະວ່າໃນໆກະຊິໄດ້ເຂົ້າຢູ່ແລ້ວຫັ້ນນະ. ໂດຍ. ກະມີແຕ່ວ່າ ຖ້າວ່າເປັນຟືນໄຟຟ້າຂອງເຮົາ ແລ້ວກະມັນກະສະດວກສະບາຍ. ໂດຍ. ໃນການທີ່ຈະໃຊ້ເນາະ. ໂດຍ. ເຖິງເທື່ອໄດ້ເຮັດເຮືອນເຮັດຊານ ກະກົບໄມ້ກົບຕອກ ກະແມ່ນຕໍ່ຈາກເຮືອນເຮົາເລີຍ. ໂດຍ. ກະງ່າຍໄປອີກຄັນ. ໂດຍ. ກະສະດວກໄປອີກແບບໜຶ່ງ. ໂດຍ. ຄັກແລ້ວ ຄັກແລ້ວ. ໂດຍ. 6 ລ້ານ 5 ບໍ່ເພິ່ນວ່ານະ? ໂດຍ. ເອີ ກະບໍ່ແພງປານໃດເນາະ. ໂດຍ. ເອີ ທຳມະດາຢູ່ ກະວ່າຢູ່ໃນລາຄານີ້ນະ ປະມານໝື່ນນະ ໝື່ນໜຶ່ງຊະ. ໂດຍ. ໝື່ນນິດໆ ຊິວ່າແລ້ວກະໄດ້. ໂດຍ. ເນາະ ເພາະວ່າເສົາມັນກະບໍ່ໄດ້ໄກປານໃດ. ໂດຍ. ໂອ້ໂຕ ພີ່ນ້ອງເອີຍ ໄປ ຊັ້ນລົງມາຂ້າງລ່າງພີ່ນ້ອງເອີຍ. ໂດຍ. ອາກາດກະຈັ່ງແມ່ນອົບເອົ້າແທ້ ຈະວ່າຝົນຊິຕົກບໍ່ຈັກດອກບາດແລງນີ້. ໂດຍ. ອຶບ ໃສເສົາເພິ່ນ? ນີ້ນະເສົາເພິ່ນກະເນາະ ແມ່ນລະວັນນີ້. ໂດຍ. ພວກມາລົງນີ້ກະໃກ້ຢູ່ເດ້ນີ້ ບໍ່ໄກ ບໍ່ໄກ. ໂດຍ. ໄກຢູ່. ເອີ ໃຜມານຳບັດນີ້? ນ້ອງນ້ຳ. ເອີ. ມານີ້ແດ່. ເອີ ເອີ ເອີ. ໂອ້ຍ ຫຼົບສຽງລຳສຽງເພງແດ່ຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ໂດຍ. ຮ້ອນແທ້ໆ. ແຕ່ວ່າຝົນຊິຕົກອີກບໍ່ຈັກດອກອັນນີ້. ບໍ່ຮູ້ຄືກັນ ເນາະ. ໂດຍ. ເບິ່ງເດີ ອ້າຍຊິເອົາສົ້ມມາໃຫ້ກິນກ່ອນຈັກໜ້ອຍ ຊື້ສົ້ມມາຕ້ອນຢູ່. ໂດຍ. ມາມື້ເຊົ້ານີ້ບໍ່ໄດ້ຊື້ຫຍັງ ຟ້າວພີ່ນ້ອງເອີຍ. ຊື້ສົ້ມໃຫ້ກິນກ່ອນ. ໜໍ່ໄມ້ບໍ່ອອກບໍ່? ໜໍ່ໄມ້ຈັງໄພນີ້ ບໍ່ອອກເທື່ອ. ເອີ ຝົນຕົກດຸຢູ່ ຄືຈັ່ງວ່າບໍ່ອອກເນາະ. ວ່າຊິເອົາຂີ້ດິນນີ້ບໍ່ມາຖົມໃສ່ບໍ່? ຮະ? ເອົາຂີ້ດິນນີ້ມາຖົມ. ຂີ້ດິນໃສນະ? ດິນນີ້ນະ. ໄປຖົມໃສ່ເຫງົ້າມັນນະ. ແມ່ນ ແມ່ນບໍ່? ມັນຊິງາມ. ກະໄດ້ຄືກັນ ເນາະ. ເອີ ຖົມມັນນະ. ໂດຍ. ເອົາ ໂຊກ. ຂອບໃຈ. ໂດຍ. ເມື່ອຍພີ່ນ້ອງເອີຍ ຮ້ອນຈັບ. ໂດຍ. ອາກາດປາດໂທ້. ໂດຍ. ຝົນຊິນ້ຳລົງອີກເດ້. ໂດຍ. ແຕ່ວ່າຕົກມານີ້ ມື້ແລງນີ້ຊິໄດ້ໄປກ້ານກົບອີກເດ້ນີ້. ໄປ. ໄປບໍ່? ເນາະ ຢາກໃຫ້ຕົກກາງຄືນຫຼາຍກວ່າ. ເອີ ກາງເວັນເດ້? ກາງເວັນແບບນີ້ລະ ຖ້າຕົກລະເຮົາໄປໃສມາໃສຍາກເຫັນ. ຄືກັບເຮົາຊິໄປເສຍຫຍ້າຫັ້ນ ຄັນໄປເສຍກໍບໍ່ຕາຍ. ເປັນຫຍັງຈຶ່ງບໍ່ຕາຍ? ເພາະວ່າແບບເຮົາດຸດເດ້ ລະພໍດີແບບຄືກັບເຮົາປູກເລີຍ. ເຫັນບໍ່? ເພາະວ່າຫຍ້າໂຕນ້ອຍໆເດ້ ເຫັນບໍ່? ຖ້າວ່າໄປເສຍຫຍ້ານີ້ຕ້ອງອາໄສຊ່ວງມັນແດດ. ໂດຍ. ງັດ. ແມ່ນ ຄັນຫຍ້າແບບມັນໃຫຍ່ເຕີບແລ້ວເດ້ ມັນກະໄດ້ແມ່ນບໍ່? ແຕ່ຫຍ້າໂຕນ້ອຍໆ ແບບມັນອອກແລ້ວເຕັມຈົນຕິດກັນຈັ່ງຊີ້ນະ. ອັນເຮົາເສຍວ່າຄືແບບເຮົາປູກຫັ້ນນະ ຄືກັບເຮົາໄປປູກໃໝ່ຫັ້ນນະ. ມັນບໍ່ຕາຍ ມັນເປັນຄືເກົ່າ. ກໍເລີຍແບບວ່າບໍ່ຢາກໄປເສຍຄັນຝົນຕົກຫັ້ນນະ. ຕ້ອງລໍໃຫ້ມັນແດດກ່ອນ. ໂດຍ. ຄັນມັນໃຫຍ່ກໍຖືວ່າເສຍໄດ້ຫັ້ນ. ອັນນີ້ຍັງນ້ອຍເດ້. ອັນຍັງເປັນເບ້ຍຢູ່ເນາະ. ແມ່ນ ບໍ່ຮອດຄືບໜຶ່ງຊ້ຳ. ມີຢາຂ້າຫຍ້າແລ້ວພົ່ນເອົາໂລດ. ຫຶ? ຢາຂ້າຫຍ້າແລ້ວພົ່ນເອົາໂລດ. ເອີ ນ້ອຍໆ ເຄື່ອງພົ່ນເອົາໂລດ. ເຄື່ອງຫຍັງ? ເອົາເຄື່ອງພົ່ນຢາ. ແມ່ນບໍ່? ເຮົາບໍ່ມີເງິນລະ ຖ້າເຮົາມີເງິນລະເຮົາຊິເອົາຜູ້ໃດມາພົ່ນໃຫ້ເຮົາ? ເຮົານີ້ແຫຼະ. ເອີ ເຮັດໄດ້ບໍ່ ບັກຫຼາຍໆພຸ້ນນະ. ອ້າວ ເຮັດບໍ່ໄຫວດອກ ເນາະ ກໍຄ່ອຍພົ່ນໄປແລ້ວເບາະ. ບໍ່ໄດ້ ແຮງບໍ່ຫຼາຍນະ. ບໍ່? ແມ່ນ. ອອງພົ່ນໄປນຳ. ວ້າຍ ດຽວຈັກໜ້ອຍລະເຮົາຊິ. ນ້ອງຊາຍເດ? ນ້ອງຊາຍຫັ້ນກະບໍ່ໄຫວຄືກັນ. ນ້ອງຊາຍກໍບໍ່ໄຫວຄືກັນ. ແມ່ນ ເພາະວ່າເຮົາສີດຢານະ ຕ້ອງຄົນແບບ ເຂົາຢ້ານແບບສີດຫຼາຍແລ້ວເຂົາຊິເປັນໂສ້ແລ້ວເດ້ ສ່ວນຫຼາຍແລ້ວເຂົາຊິຈາງເອົາ. ອີ່ຫຼີ ຂະໜາດເຮົາຜ່ານໄປຊື່ໆ ເຮົາຍັງເປັນໄຂ້ເລີຍເດ້. ໄດ້ກິ່ນມັນເນາະ. ແມ່ນ. ແມ່ນຢູ່ ໄດ້ແມ່ນຢູ່ ພູມຕ້ານທານບໍ່ແຂງແຮງ ຫຼືວ່າ ແມ່ນ ຜູ້ໃດມັກເປັນອັນນັ້ນແນ່ ນອດແນ່ນີ້ ມັນ ແມ່ນ ມັນຄືວ່າແຫຼະ ສານເຄມີພີ່ນ້ອງ. ໂດຍ ບາງເທື່ອລະລົມໄປຢູ່ສວນເລີຍກໍມີ. ເພາະວ່າຢານີ້ແຮງເດ້. ແມ່ນ. ຄັນແບບແຕ່ກີ້ຫັ້ນ ຄັນສວນໂຕໃດລະເຂົາສີດຢາຫັ້ນ ເຂົາຊິເອົາກະຕຸກຢາຫັ້ນມາປັກໃສ່ບໍ ເຂົາຊິຈູດໄມ້ແລ້ວເຂົາຊິປັກຢູ່ເທິງຫັ້ນ ອັນນັ້ນເດ້ ກະຕຸກຫັ້ນເຫັນ ແລ້ວເຂົາເຈົ້າຈຶ່ງຊິຮູ້ວ່າເຂົາສີດຢາ ແລ້ວເຂົາເຈົ້າຊິແລ່ນໄປທາງອື່ນ ແມ່ນບໍ່? ຄັນເຂົາບໍ່ໄດ້ປັກແລ້ວເຮົາບໍ່ຮູ້. ເວລາເຮົາຊິໄປຫາໜໍ່ໝອກໜໍ່ໄມ້ຈັ່ງຊີ້ນະ ເວລາເຮົາຫາໜໍ່ໄມ້ບ່ອນເຂົາເຈົ້າເຜົາຫັ້ນເດ້ ແມ່ນບໍ່? ເຜົາໄຮ່ເຜົາສວນຫັ້ນນະ. ເຮົາກໍຕ້ອງໄປຫາທຳມະດາແມ່ນບໍ່? ຄັນພໍດີເຂົາສີດຢາແລ້ວເຮົາບໍ່ຮູ້ ແລ້ວເຮົາກິນແລ້ວເສຍ. ຊິເວົ້າງ່າຍໆກໍເພິ່ນເຮັດອັນສັນຍະລັກໄວ້ ບົ່ງບອກໄວ້. ໂດຍ. ວ່າຢູ່ນີ້ສີດຢາເດີ. ໂດຍ. ໃຫ້ເຮົາຮູ້ນຳ. ໂດຍ. ເທື່ອໄປຫາຫັ້ນຫານີ້ ເກັບຫັ້ນເກັບນີ້ ບັດຢ້ານ ແມ່ນ ເຮົາກິນເນາະ ເຮົາບໍ່ຮູ້ເນາະ. ໂດຍ. ແມ່ນດີແລ້ວພີ່ນ້ອງ ອັນຕະລາຍເດ້. ໂດຍ. ຫາກແຕ່ບໍ່ຕູນເມືອມື້ໜຶ່ງນີ້ກໍພົ່ນຢາເຂົ້ານີ້ກໍສອງມື້ຊ້ອນ. ໂດຍ. ບໍ່ແລ້ວ. ໂດຍ. ບໍ່ໄຫວມິນ ແຕ່ວ່າຈະເປັນ. ໂດຍ. ຈ້າງເອົາໄປເລີຍ ມັນບໍ່ໄຫວມັນໄດ໋ພີ່ນ້ອງເອີຍ ມັນ ໂດຍ. ມັນອາດຈະຍັງບໍ່ທັນເປັນດອກນະ. ໂດຍ. ນະຕອນນີ້ເນາະ. ແມ່ນ. ມັນສະສົມພຸ້ນແຫຼະ ແມ່ນ ບັດ ແບບຫັ້ນແຫຼະ. ອາຍຸເຮົາແກ່ໂຕຂຶ້ນໄປພຸ້ນແຫຼະ. ແມ່ນ. ມັນຊິເປັນນັ້ນນະ. ໂດຍ. ເພາະວ່າຊ່ວງນີ້ພູມຕ້ານທານເຮົາມັນກໍຍັງແຂງແຮງຢູ່ເດ້. ແມ່ນ. ມັນຍັງ ມັນກໍເລີຍບໍ່ໄດ້ເປັນຫຍັງ. ມັນເປັນ ອາດຈະເປັນຊ້າ ມັນອາດຈະບໍ່ໄດ້ເປັນຫຍັງສຳລັບໃນຕອນນີ້ ແຕ່ວ່າມັນຊິແບບເກາະໂຕເຮົາຈັ່ງຊີ້ ມັນຊິເປັນເລື້ອຍໆເລີຍນະ ເພາະເຮົາເຖົ້າແກ່. ແມ່ນ ຊຶມຊັບໄປເລື້ອຍໆ. ແມ່ນ ເພາະວ່າ ພຸ້ນ ບັດແລ້ວພຸ້ນເນາະ. ແມ່ນ. ໂຕນີ້ແຫຼະພີ່ນ້ອງ ອັນຕະລາຍອີ່ຫຼີໂຕນີ້ນະ ຍອມຮັບຢູ່. ຄືກັບຄົນຢູ່ບ້ານຂ້ອຍນີ້ກໍເຄີຍເຫັນຢູ່ ເພາະເພິ່ນເຖົ້າມາແລ້ວເພິ່ນຊິເຈັບອອດໆແອດໆ ເຈັບຫຼາຍສິ່ງຫຼາຍຢ່າງ. ບາງເທື່ອພີ່ນ້ອງເພິ່ນກໍຍັງຄອມເມັນມາຫາບ່າວຕູນວ່າ ລະວັງເດີບ່າວຕູນວ່າຊັ້ນ. ແມ່ນ ໃສ່ລົງເທົ້າບຸດນຳແດ່ ເຮັດປິດປາກຢ່າງດີ ພົ່ນແລ້ວໃຫ້ກິນນ້ຳເປັບຊີ. ແມ່ນບໍ່? ໃຫ້ເອົາເປັບຊີມັນຊ້າເດ້. ໂດຍ ແຕ່ສ່ວນຫຼາຍຄົນຢູ່ບ້ານເຂົາ ຂ້ອຍນີ້ເຂົາຊິກິນນ້ຳຕານ ແລະປະສົມກັບນ້ຳ ແລ້ວເຂົາຊິເອົາອັນນັ້ນເດ້ ເອົາໝາກນາວ ແລ້ວກໍບີບໃສ່ ແລ້ວກໍກິນ. ທາງພີ້ນະ. ແມ່ນ. ນ້ຳຕານ. ແມ່ນ. ປະສົມນ້ຳ ນ້ຳ ແລ້ວກໍນ້ຳໝາກນາວ. ແມ່ນ ແລ້ວກໍປະສົມໄປເປັນຕຸກພຸ້ນນະ. ອໍ. ເຂົາຊິນິຍົມແບບນີ້. ເວລາເຮົາເຈັບ ແລ້ວຄັນເຮົາເຈັບຫົວແມ່ນບໍ່? ຂະໜາດເຮົາຜ່ານໄປຊື່ໆ ແລ້ວເຮົາຮູ້ສຶກເຈັບຫົວນີ້ ເຮົາໄປຊື້ສາມຢ່າງນີ້ ແບບຊື້ແຕ່ສອງຢ່າງຫັ້ນ ແລ້ວກໍເອົານ້ຳຢູ່ເຮືອນເຮົາເອງກໍໄດ້. ແມ່ນ ແລ້ວກໍປະສົມ ຖືວ່າເປັນໂຕແກ້ເລີຍເນາະ. ແມ່ນ. ແລ້ວກໍ ພີ່ນ້ອງ ແບບຖືວ່າຫາຍ. ຄົນຢູ່ບ້ານຂ້ອຍເຂົາຊິເຮັດແບບນີ້ເບິດ. ບໍ່ເຄີຍໃຊ້ຈັກເທື່ອໃດ໋ ທາງອ້າຍກໍມີແຕ່ວ່າສ່ວນຫຼາຍກໍມີແຕ່ນ້ຳເປັບຊີ. ໂດຍ. ເພາະວ່າມັນເຫັນບໍ່ ເຮົາເປີດໃໝ່ໆ ມັນຊ້າ ກິນແລ້ວແບບເຮົາກິນເອື້ອລົງໄປແລ້ວ ໂດຍ ເຫັນບໍ່ ຍາມເຮົາເອື້ອມແບບມັນເອື້ອມ ເອົາອາຍມັນອອກນະ. ໂດຍ. ແນວນີ້ພີ່ນ້ອງເອີຍ ກິນ. ໂດຍ. ແຕ່ວ່າຖືວ່າໄດ້ລອງປີແລກເລີຍແຫຼະ. ໂດຍ. ປີແລກ ຄັ້ງແລກ. ໂດຍ. ບັດທີ່ບ່າວຕູນໄດ້ພົ່ນຢາຂອງເຈົ້າຂອງ. ໂດຍ. ເຄື່ອງໃໝ່ພ້ອມ. ໂດຍ. ຄົນກໍໃໝ່. ໂດຍ. ມີແຕ່ແນວໃໝ່ໆ ປະສົມໃສ່ກັນບາດນີ້. ປາດໂທ້ ໝຸ່ນປັນເຕະເຮັດ ຢາຊຸດໜຶ່ງໄດ້ຢູ່ໄຮ່ໜຶ່ງວະ. ຂ້ອຍກັບນ້າບ່າວຂ້ອຍກໍເຄີຍຄືກັນ. ໂອ້ຍ ໄດ້ຢູ່ພີ່ນ້ອງເນາະ. ແຕ່ຢູ່ທາງຝັ່ງໄທນັ້ນ ແຕ່ກ່ອນ ແຕ່ທາງບ່າວຕູນເຮັດງານຢູ່ຝັ່ງໄທ. ໂດຍ. ແລ້ວຊ່ວງອ້າຍຢູ່ໄທແຕ່ກີ້ເຮັດງານຢູ່ພຸ້ນນະ. ໂດຍ. ຊ່ວງຍັງເປັນບ່າວ. ໂດຍ. ອັນນີ້ນີ້ຖືວ່າ ສານເຄມີຢູ່ໃນຮ່າງກາຍບ່າວຕູນນີ້ຖືວ່າຫຼາຍເລີຍແຫຼະ. ໂດຍ. ເພາະວ່າຫຍັງຕິພີ່ນ້ອງ ສານເຄມີແບບ ຈົ້າຊິຮູ້ດອກ ພີ່ນ້ອງເພິ່ນຊິຮູ້ ສວນກ້ວຍໄມ້. ໂດຍ. ໂຕນີ້ນີ້ຫຼອກກ້ວຍໄມ້ອັນນັ້ນລະ. ໂດຍ. ເຈົ້າເຄີຍເຫັນບໍ່? ບໍ່ເຄີຍ. ໂດຍ. ອາດຊິເຄີຍ ແຕ່ຂ້ອຍອາດຊິບໍ່ຮູ້ຈັກຊື່ ເພາະວ່າມັນຕ່າງກັນເອີ້ນເດ້. ເບິ່ງ ຊິເບິ່ງໃຫ້ເບິ່ງ. ໂດຍ. ມັນມີສວນດອກກ້ວຍໄມ້ ພີ່ນ້ອງເພິ່ນຮູ້ດີ. ໂດຍ. ຢູ່ແຖວນະຄອນປະຖົມນີ້. ໂດຍ. ພຸດທະມົນທົນ ສາຍ 4 ສາຍ 5 ສາຍ 2 ສາຍ 3 ນີ້ ໂອ້ຍ ຫຼາຍພີ່ນ້ອງເອີຍ. ໂດຍ. ທັງອ້າຍກໍໄດ້ລົງໄປຢູ່ເຮັດງານຢູ່ຫັ້ນ. ໂດຍ. ຢູ່ພຸດທະມົນທົນສາຍ 4. ໂດຍ. ຕົງເສັ້ນທາງຕັດໄປວັດໄລ່ຄິງ. ໂດຍ. ເບິ່ງ ບ່າວຕູນຊິໃຫ້ເບິ່ງ. ຢູ່ໃກ້ກັນແຫຼະພີ່ນ້ອງເອີຍ. ໂດຍ. ດອກກ້ວຍໄມ້ ມີຫຼາຍແບບ. ໂດຍ. ນີ້. ສະຫວັດດີຕອນສາຍໆ ນະຄະ ນີ້ ຂໍອະນຸຍາດເດີພີ່ນ້ອງເດີ. ເຮົາມີພາລະກິດນະ ຕັດກ້ວຍໄມ້ຂາຍອອນລາຍນະຄະ. ຊິເປັນສວນແນວນີ້. ເປັນສວນທີ່ ສວນໂຕນີ້ນີ້ບໍ່? ແມ່ນ ນີ້ແຫຼະ. ອໍ ໂດຍ. ໄມ້ທີ່ບ້ານ ຢູ່ບ້ານເຮົາບໍ່ມີ. ບໍ່ມີບ້ານນັ້ນ. ໂດຍ ກໍເລີຍບໍ່ຮູ້. ນີ້. ໂດຍ ໂດຍ. ເປັນແນວນີ້ເລີຍ ທັງເທິງນີ້ກໍມຸງຜ້າສະແລນ. ອໍ ໂດຍ. ອ້າຍຢູ່ປະມານປີປາຍ. ໂດຍ. ນີ້ພີ່ນ້ອງເອີຍ ຂໍອະນຸຍາດເດີພີ່ນ້ອງເດີ ຂໍອະນຸຍາດໃນຄລິບນີ້ເນາະ. ໂດຍ. ສວນກ້ວຍໄມ້ພີ່ນ້ອງ ທີ່ບ່າວຕູນເຄີຍເຮັດແບບຊີ້ແຫຼະ ແຕ່ວ່າມັນບໍ່ມີທໍ່ສາຍພັນແບບຊີ້. ໂດຍ. ມີຫຼາຍສາຍພັນ. ໂດຍ. ໂຕຮູ້ບໍ່ນີ້? ບໍ່ຮູ້. ເພື່ອຊິໄດ້ຫຼອກສວຍໆງາມໆແບບຊີ້ນີ້. ໂດຍ. ຕົວເບິດປຸຍເບິດຢາເປັນເທົ່າໃດ? ຫຼາຍເຕີບ. ປາ ສຸດຍອດນ້ອງເອີຍ. ໂດຍ. ຫຼອກກ້ວຍໄມ້ນີ້ນະ ຖ້າວ່າຫຼອກ ຖ້າວ່າເຮົາບໍ່ພໍ່ນປຸຍພໍ່ນຢາ ແມງໄມ້ ພວກມະແລງນະ ມາກິນຫຼອກມັນ. ແມ່ນ. ແລ້ວຫຼອກມັນບໍ່ງາມ. ໂດຍ. ແລ້ວເພິ່ນຂາຍກໍບໍ່ໄດ້ລາຄາ. ໂດຍ. ເພາະສະນັ້ນແລ້ວ ຖ້າຢາກໃຫ້ຫຼອກມັນງາມ. ໂດຍ. ຕ້ອງພໍ່ນຢາ. ໂດຍ. ແລະໃສ່ປຸຍ. ໂດຍ. ປຸຍນີ້ເປັນການເລັ່ງຕົ້ນ. ໂດຍ. ເລັ່ງຫຼອກອອກ. ໂດຍ. ຢາພໍ່ນຫຼອກກັນມະແລງ. ໂດຍ. ຕ່າງຫາກ. ໂດຍ. ທິດໜຶ່ງນະສີດຢູ່ສາມເທື່ອ. ອໍ ໂດຍ. ໝິ່ນບໍ່ເວົ້າ. ຢູ່ບ່າວຕູນຢູ່ໄດ້ປີປາຍພີ່ນ້ອງເອີຍ. ໂດຍ. ປາໂທ້ ສຸດ ໆ. ໂດຍ. ຈັກຊິເປັນແນວໃດແຫຼະ ບັດແກ່ໂຕໄປ ຢູ່ສວນກ້ວຍໄມ້. ໂດຍ. ຖາມວ່າງານກໍບໍ່ໄດ້ໜັກໄດ້ໜາດອກ. ໂດຍ. ເກັບຫຼອກມັນແຫ້ງຫັ້ນນະ. ແມ່ນ. ມັນເປັນໂຕະໄດ໋ນີ້ນະ. ໂດຍ. ເປັນໂຕະ ປະມານຄຽມແອວເຮົານີ້. ໂດຍ. ແລ້ວເພິ່ນເອົາກາບໝາກພ້າວວາງ ວາງ ວາງ. ໂດຍ. ແລ້ວເພິ່ນເອົາອັນນີ້ແຫຼະ ໜໍ່ຫຼອກກ້ວຍໄມ້ນີ້ໄປວາງໃສ່ ແລ້ວມັນແຕກ. ໂດຍ. ແລ້ວວັນນີ້ຮາກມັນກໍປົ່ງຢູ່ໃນກາບໝາກພ້າວເຮົານະ ໝາກພ້າວແຫ້ງເຮົານະ. ໂດຍ. ແລ້ວເຮົາກໍໃສ່ປຸຍໃສ່ຫຍັງ ມັນກໍປົ່ງຕິດຕາມນັ້ນແຫຼະ. ໂດຍ. ແລ້ວກໍມີແຕ່ເກັບໃບແຫ້ງມັນ. ໂດຍ. ໃບແຫ້ງ ໃບອັນນີ້ ຄືໃບໄມ້ເຮົາແຫ້ງນີ້. ໂດຍ. ແລ້ວກໍຖອນຫຍ້າອອກນຳຫັ້ນ. ໂດຍ. ກໍບໍ່ໄດ້ໜັກດອກ ບາດນັ້ນກໍສີດປຸຍສີດຢາ. ໂດຍ. ແຕ່ວ່າມັນຊິມາເມື່ອຍນຳຕົວປຸຍຕົວຢານີ້. ໂດຍ. ໜັກພີ່ນ້ອງເອີຍ. ໂດຍ. ເນາະ ອັນນີ້ເວົ້າເຖິງກ່ຽວກັບປຸຍກັບຢານະພີ່ນ້ອງ. ໂດຍ. ເນາະ. ໂດຍ. ເອົາ ມາຕໍ່ກັນບາດນີ້ ຄືຈັ່ງຊີ້ ທາງອ້າຍໄດ້ໄປຖາມເບິ່ງແດ່ເດີ ທາງບ່າວບຸນຄົງ. ໂດຍ. ທີ່ເພິ່ນພາແລ່ນ ພານ້ອງຫຼອກແຄ ເພິ່ນແລ່ນປຶ້ມສຳມະໂນຄົວນະ. ໂດຍ. ແຕ່ກະມັນກະບໍ່ໄດ້ຍາກ ແລ້ວກະ ໂດຍ ບໍ່ໄດ້ມີຫຍັງຫຼາຍວ່າຊັ້ນ. ໂດຍ. ມີແຕ່ເຮົາຖືເຫຼັ້ມເກົ່ານີ້ໄປ. ໂດຍ. ໄປຍື່ນໃຫ້ພຸ້ນແຫຼະ ຢູ່ເຊໂປນ ເມືອງເຊໂປນພຸ້ນແຫຼະ. ໂດຍ. ເຂົ້າໄປຫາທາງເຈົ້າໜ້າທີ່ເພິ່ນ ເພິ່ນຊິຖາມຢູ່ດອກ. ໂດຍ. ວ່າມາຫຍັງ ເຮົາກໍບອກວ່າມາປ່ຽນເຫຼັ້ມ. ໂດຍ. ຫຼືວ່າປ່ຽນປຶ້ມໃບສຳມະໂນຄົວ. ໂດຍ. ມີແຕ່ວ່າແນະນຳໃຫ້ ສົມມຸດວ່າເຈົ້າຢາກອອກຂອງເຈົ້າເອງກໍແມ່ນນີ້ແຫຼະ ໜຶ່ງ ແມ່. ໂດຍ. ສອງ ພໍ່. ພໍ່ເສຍ. ແຕ່ແມ່ຜູ້ດຽວກໍໄດ້. ກໍບໍ່ເປັນຫຍັງ ຖ້າວ່າເພິ່ນຊິໄລ່ລວມເດ້ວ່າທັງເບິດທັງມວນໃນເຮືອນເຈົ້ານະມີຈັກຄົນ. ໂດຍ. ນ້ອງມີຈັກຄົນ. ນ້ອງ ເອື້ອຍມີຈັກຄົນ. ໂດຍ. ວັນເດືອນປີເກີດ. ໂດຍ. ແຕ່ລະຄົນ. ໂດຍ. ພໍ່ແລະແມ່ໃຜຍັງຢູ່. ໂດຍ. ພໍ່ຕາຍແລ້ວ ເພິ່ນ ໂດຍ ຊິກາກະບາດ. ໂດຍ. ນ້ອງຍັງຢູ່ບໍ່ຊື່ນີ້. ໂດຍ. ເພິ່ນ ຄຳວ່າຢູ່ ເພິ່ນກໍ ໂດຍ ຈົດລາຍຊື່ໄວ້. ໂດຍ. ຄົນນີ້ຍັງຢູ່ບໍ່. ໂດຍ. ເພິ່ນກໍ ຄ ກໍວ່າເຈົ້າວ່າມີ ກໍເພິ່ນກໍຈົດໄວ້ ຜູ້ນີ້ເສຍຊີວິດບໍ່ ໂດຍ ເພິ່ນກໍຈົດ ແລ້ວກໍກາກະບາດ ໂດຍ ປະມານນັ້ນ ໂດຍ ແລ້ວເພິ່ນຊິແນະນຳອີກເທື່ອໜຶ່ງ ໂດຍ ວ່າຕ້ອງເຮັດຫຍັງແດ່ ຈ້ຳຫຍັງແດ່ ກໍບໍ່ຍາກ ໂດຍ ເພາະວ່າໜຶ່ງມາຂອງເຈົ້ານະ ມັນມີຊື່ ມີຫຍັງ ໂດຍ ຄົບເບິດເດ້ ໂດຍ ຢູ່ໃນເຫຼັ້ມຂອງເຈົ້ານະ ໂດຍ ເພາະວ່າເຮົາມີຂໍ້ມູນຢູ່ແລ້ວຫັ້ນນະ ໂດຍ ເຮົາແຄ່ວ່າຢາກປ່ຽນປຶ້ມມັນໃໝ່ຊື່ ແມ່ນ ປຶ້ມໂຕນີ້ມັນຂາດເລີຍ ແມ່ນ ຫັ້ນນະ ແລ້ວເປັນຂອງເຮົາເລີຍບາດນີ້ ໂດຍ ມັນກໍງ່າຍຢູ່ ສະດວກສະບາຍ ໂດຍ ນັ້ນນະ ປະມານນັ້ນ ໂດຍ ບໍ່ຫຍຸ້ງຍາກດອກ ໂດຍ ໄດ້ຢູ່ລະວະ ໄດ້ ໄດ້ເນາະ ໂດຍ ມີເວລາກໍໄປເຮັດ ໂດຍ ແຕ່ວ່າມີແລ້ວບໍ່ເງິນໄປເຮັດບັດນັ້ນ ໃບສຳມະໂນຄົວນະ? ບໍ່ມີ ບໍ່ມີຊ້ຳ ໂດຍ ເອົາບໍ່ ອ້າຍຊິເອົາໃຫ້? ກໍເອົາເນາະ ເອີຍ ເອົາເນາະວ່າຊັ້ນ ໂດຍ ເບິ່ງເຈົ້າແບັດບໍ່ຕູນເບິດແລ້ວບໍ່ຈັກດອກພີ່ນ້ອງ ເບິ່ງກ່ອນເດີ ຂໍອະນຸຍາດ ພໍດີຕັ້ງກ້ອງນັ່ງລົມກັບນ້ອງເພິ່ນ ໂດຍ ເອົາເນາະ ໂດຍ ເອົາກໍເອົາມາ ຊິເອົາໃຫ້ ມີບໍ່ຫຼາຍແລ້ວ ແຕ່ກໍແບ່ງປັນກັນ ໂດຍ ທາງອ້າຍກະ ເບິ່ງພີ່ນ້ອງ ຈຸບຢູ່ພໍດີບາດ ເອົາ ອ້າຍເອົາເງິນມາແຕ່ໃສ? ເງິນອ້າຍນີ້ແຫຼະ ຮະ ອາລີຕິ ຖືກເລກມາບໍ່? ໂອ້ ວະ ມື້ຄືນນີ້ 50 ພັນພຸ້ນ ເອົ້າ ອາລີຕິ ໃສ່ 50 ພັນ ເວົ້າຫຍອກຊື່ ບໍ່ທັນອ້າຍ ໜຶ່ງ ສອງ ສາມ ໂດຍ ຫົກ ເອົາໃຫ້ແລ້ວໄປເຮັດໄດ້ເດີ ໂດຍ ກະຖ້າກ່ອນເນາະ ຖ້ານ້າບ່າວເຮົາມາກ່ອນ ນີ້ລະບ່າວພາໄປກໍໄດ້ ແລ້ວກໍໄປຖາມເບິ່ງວ່າເສຍຄ່າໃຊ້ຈ່າຍເທົ່າໃດເດີ ໂດຍ ໜຶ່ງ ເອົາໃໝ່ກ່ອນ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ 650,000 ໂດຍ ຄົງຊິພໍຢູ່ດອກເນາະ ໂດຍ ບໍ່ພໍກໍຕື່ມໃສ່ເດີ ໂດຍ ອ້າຍຊ່ອຍໄດ້ສ່ຳນີ້ແຫຼະ ໂດຍ 650,000 ໂດຍ ເອົາ ເຮັດສຳມະໂນຄົວເດີ ໂດຍ ໄວ້ນີ້ແຫຼະ ໄວ້ໃຊ້ຈ່າຍຍາມເຕັ້ນຍາມແລ່ນ ອັນນີ້ແຫຼະ ໂດຍ ບໍ່ພໍຕື່ມໃສ່ເອງ ໂດຍ ຂອບໃຈເດີ ໂດຍ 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 ຄືກັນ ບໍ່ເປັນຫຍັງ ໂດຍ ຖ້າເຮົາມີເງິນເຮົາໄປຮັບຈ້າງກ່ອນ ມີເງິນຮັບຈ້າງ ໂດຍ ເອົາ ອ້າຍເວົ້າຫຍອກຊື່ ໂດຍ ເວົ້າຫຍອກຊື່ ບໍ່ແມ່ນເງິນອ້າຍດອກ ໂດຍ ເປັນເງິນທາງອ້າຍໃຫຍ່ໃຈດີເພິ່ນຢູ່ຝັ່ງໄທ ໂດຍ ຜູ້ທີ່ເພິ່ນຝາກເງິນມາໃຫ້ອ້າຍຊື້ໂທລະສັບໃຫ້ເຈົ້າຫັ້ນແຫຼະ ອ້າຍເອກເພິ່ນນັ້ນ ໂດຍ ພໍດີເພິ່ນຝາກເງິນມາໃຫ້ອ້າຍມື້ວານນີ້ກະ ໂດຍ 1,000 ບາດ ໂດຍ ພໍດີທາງບ່າວຕູນກໍໄດ້ກົດອອກມາແລ້ວພີ່ນ້ອງ ແລກເປັນກີບກໍເລດເງິນໃນມື້ນີ້ກໍໄດ້ຢູ່ປະມານ 650,000 ໂດຍ ຫຼັງຈາກທີ່ຫັກຄ່າທຳນຽມ ໂດຍ ຮຽບຮ້ອຍແລ້ວ ໂດຍ ຂອບໃຈອ້າຍນຳເດີ ໂດຍ ບໍ່ເປັນຫຍັງລະ ບໍ່ເປັນຫຍັງ ກໍມີແຕ່ວ່າຢາກໃຫ້ທາງເຈົ້າຫັ້ນແຫຼະ ຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີເພິ່ນແດ່ລະເອີຍ ໂດຍ ເພິ່ນຝາກເງິນມາໃຫ້ໃຊ້ນີ້ແຫຼະ ໂດຍ ເພິ່ນແຮ່ຕົນແຮ່ໂຕໄວ້ເນາະ ໂດຍ ອ້າຍເອກເດີ ຢູ່ຝັ່ງໄທ ຂອບບຸນຂອບຄຸນທາງອ້າຍເອກຫຼາຍໆເດີ ຂໍໃຫ້ໄປໃສມາໃສກໍຂໍໃຫ້ຄົນຮັກຄົນແພງເດີ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຄວາມເຈັບຢ່າມີ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ພະເຈົ້າອວຍພອນ ສາທຸ ສາທຸເນາະ ໂດຍ ເອົາ ຕໍ່ທາງບ່າວຕູນກໍໄດ້ເນາະ ເພື່ອເປັນການບໍ່ເສຍເວລາ ກໍຕ້ອງຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເອກຫຼາຍໆເນາະ ທີ່ ໂດຍ ໄດ້ຊົດໄດ້ຊ່ອຍທາງນ້ອງເພິ່ນໃນຄ່າໃຊ້ຈ່າຍໃນຄັ້ງນີ້ເນາະ ໂດຍ ທາງອ້າຍເພິ່ນກໍບອກມານີ້ແຫຼະ ທາງບ່າວຕູນມອບໃຫ້ນ້ອງເພິ່ນນີ້ເດີ ບ່າວຕູນວ່າຊັ້ນ ພໍໄດ້ ໂດຍ ຄ່າໃຊ້ຈ່າຍໃນຍາມເພິ່ນໄປເຕັ້ນໄປແລ່ນ ຫຼືວ່າ ໂດຍ ໄປເຮັດບັດ ເຮັດປ່ຽນສຳມະໂນຄົວວ່າຊັ້ນ ໂດຍ ເນາະ ໃບປຶ້ມສຳມະໂນຄົວນີ້ແຫຼະພີ່ນ້ອງເອີຍ ໂດຍ ກໍພໍໄດ້ຊື້ຢາກຊື້ກິນວ່າຊັ້ນເນາະ. ໂດຍ ເອົາ ໄດ້ມອບໃຫ້ເດີອ້າຍເດີເນາະ. ໂດຍ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກ ໂດຍ ຂອບໃຈທັງອ້າຍເອກຫຼາຍໆເນາະ. ກໍຂໍໃຫ້ ໂດຍ ທັງອ້າຍ ພ້ອມຄອບພ້ອມຄົວ ຈົ່ງ ໂດຍ ສຸຂະພາບຮ່າງກາຍແຂງແຮງເນາະ. ໂດຍ ຈົ່ງຢູ່ດີມີແຮງ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍໄດ້ເດີເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ. ໂດຍ ຂອບບຸນຂອບຄຸນຫຼາຍໆເນາະ. ໂດຍ ໄປ ອ້າຍກັບກ່ອນບາດນີ້. ໂດຍ ຢູ່ດີມີແຮງ ເຈົ້າກໍໄດ້. ໂດຍ ຂໍໃຫ້ພະເຈົ້າອວຍພອນໃຫ້ນຳເດີ. ສາທຸ ຂໍໃຫ້ໂຊກດີ. ໂດຍ ໃຫ້ໄດ້ບ້ານງາມໆ ໄວໆ ຄືໝູ່ເດີ. ໂດຍ ພາວະນາແຫຼະ ຕັ້ງງ່າຍກໍໄດ້ເນາະ. ໂດຍ ເອົາ ຂອບບຸນຂອບຄຸນທັງພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທັງບ່າວຕູນໂດຍຕະຫຼອດມາເນາະ. ໂດຍ ສຳລັບຄລິບນີ້ບ່າວຕູນ ແລະ ນ້ອງປັອບລ່ຳລາແລ້ວ. ໂດຍ ຢູ່ດີມີແຮງພີ່ນ້ອງ ສະບາຍດີເດີ. ໂດຍ ເນາະ ໄປ ໄປສູ່ນ້ອງກິນນຳ ແມ່ກິນນຳ. ແມ່ເຈົ້າໄປໃສມື້ນີ້? ໂດຍ ຮະ? ມື້ນີ້ບໍ່? ມື້ນີ້ບໍ່ໄດ້ໄປໃສ ນອກຈາກຄັນຢາກໄປຫາໜໍ່ໄມ້ກໍໄປຫາໜໍ່ໄມ້. ມີແຕ່ໄປຫາພືດນັ້ນແຫຼະ. ໂອເຄ ໂອເຄ ໄປ ບາດນີ້ ຕຶບໄມ້ມານີ້. ລືມ. ໂອ້ຍເນາະ ໄປພີ່ນ້ອງ ໂດຍ ສະບາຍດີເດີພີ່ນ້ອງເດີ.